ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ, ມື້ນີ້ກໍມາຢູ່ກັບຊ່ອງບ່າວສອນພາເລາະເນາະ. ມື້ນີ້ບ່າວສອນກໍຊິພາພໍ່ແມ່ພີ່ນ້ອງໄປເບິ່ງວັດຖ້ຳເຈຍເນາະ ພໍ່ແມ່ພີ່ນ້ອງ, ໄປຮັບຊົມຮັບເບິ່ງນຳກັນເລີຍເນາະ. ຕອນນີ້ບ່າວສອນກໍມາຮອດທາງເຂົ້າແລ້ວເນາະ ພໍ່ແມ່ພີ່ນ້ອງ. ບ່າວສອນກໍບໍ່ເຄີຍເຂົ້າມາຈັກເທື່ອເນາະ. ຕອນນີ້ບ່າວສອນກໍຊື້ດອກໄມ້ແລ້ວແຫຼະເນາະ. ບ່າວສອນຊິພາເຂົ້າໄປເບິ່ງຂ້າງໃນກັນເລີຍເນາະ. ຈອດລອງໄດ້ບໍ່ລະ? ຕອນນີ້ບ່າວສອນກະໄດ້ເຂົ້າມາຂ້າງໃນແລ້ວເນາະ ພໍ່ແມ່ພີ່ນ້ອງ. ນີ້ແມ່ນບັນຍາກາດພາຍໃນວັດເນາະ. ຢູ່ເທິງພຸ້ນເນາະ. ບ່າວສອນກະບໍ່ເຄີຍເຂົ້າມາຈັກເທື່ອເນາະ, ຫາກະເຂົ້າເປັນຄັ້ງເທື່ອທຳອິດເນາະ. ບ່າວສອນກະຊິພາພໍ່ແມ່ພີ່ນ້ອງໄປເລາະເບິ່ງເນາະ ບັນຍາກາດ. ນີ້ແມ່ນວັດຖ້ຳເຈຍເນາະ ພໍ່ແມ່ພີ່ນ້ອງ. ຢູ່ໃສ? ບ່າວສອນກະມາກັບອາວເນາະມື້ນີ້. ຕອນນີ້ບ່າວສອນກະ ຂໍຂຶ້ນໄຫວ້ກ່ອນເນາະ. ຕອນນີ້ບ່າວສອນກະໄດ້ບູຊາແລ້ວເນາະ. ບ່າວສອນກະຊິພາພໍ່ແມ່ພີ່ນ້ອງໄປເລາະເບິ່ງເນາະ ບັນຍາກາດຢູ່ໃນວັດ. ໄປທາງໃດບັດນີ້? ເລາະຍ່າງໄປພຸ້ນເນາະ. ມີທາງລົງຢູ່. ຕອນນີ້ບ່າວສອນກະກຳລັງພາເລາະເບິ່ງເນາະ ພໍ່ແມ່ພີ່ນ້ອງ. ນີ້ແມ່ນບັນຍາກາດໃນວັດ. ບ່າວສອນກະຫາກັນມາເປັນເທື່ອທຳອິດເນາະ. ຂໍອະນຸຍາດເດີ. ບ່າວສອນກະບໍ່ເຄີຍເຂົ້າມາຈັກເທື່ອເນາະ ຫາກະເຂົ້າມາມື້ນີ້ເລີຍ ບໍ່ຮູ້ວ່າມີຫຍັງແດ່ຢູ່ໃນນີ້ເນາະ. ເຮົາຮຽນໄດ້ດ້ວຍຍາກເຢັນ ດ້ວຍເຫດສັດຍິນດີຢູ່ໃນກາມະຄຸນ ອັນເປັນຂ້າສຶກກັບພະນິບພານໂດຍງ່າຍ. ບ່າວສອນກະຊິພາພໍ່ແມ່ພີ່ນ້ອງໄປເລາະເບິ່ງເນາະ. ຂ້າແຕ່ພະອາລິຍະກັດສະປະຜູ້ນີ້ ພະພຸດທະເຈົ້າໄດ້ຕັດເທສະນາແກ່ຂ້າ ອານົນ ດ້ວຍປະການໃດ ຂໍໃຫ້ພະສົງທັງຫຼາຍ ຈົ່ງຊາບດ້ວຍພະລະຍານແຫ່ງຕົນ ດັ່ງສະແດງມານີ້ເຖີດ. ຕະຖະນັນຕະລັງ ລຳດັບນັ້ນພະພຸດທະເຈົ້າຈຶ່ງຕັດເທສະນາຕໍ່ໄປອີກວ່າ ອານັນທະ ດູກອນອານົນ ອັນວ່າບຸກຄົນທັງຫຼາຍທີ່ປາດຖະໜາຊຶ່ງການຄວນສະແຫວງຫາຊຶ່ງສິ່ງທີ່ດີ ທີ່ດີເປັນສຸຂະລາບ ຫຼືໄດ້ກຳໄລ ເພາະພະນິບພານບໍ່ເໝືອນຂອງສິ່ງອື່ນ ອັນຂອງສິ່ງອື່ນນັ້ນ ເມື່ອຜິດໄປແລ້ວ ຈະມີທາງແກ້ຕົວໄດ້ ຫຼືໄດ້ສູ້ກັບ ວັດກະຊິຢູ່ໃກ້ແຄມຝັ່ງຂອງເລີຍເນາະ ພໍ່ແມ່ພີ່ນ້ອງ. ສຳລັບໃຜທີ່ຕ້ອງການຢາກມາທ່ຽວມາຊົມກະມາໄດ້ເນາະ. ຕອນນີ້ບ່າວສອນກະພາເລາະຮອບເລີຍເນາະ. ນີ້ແມ່ນເຮືອເນາະ ພໍ່ແມ່ພີ່ນ້ອງ. ຮອດແລ້ວບໍ່? ໄປຢູ່ວັດຖ້ຳເຈຍນີ້. ໃນໜອງກະຊິມີປາມີຫຍັງແດ່ແຫຼະເນາະ ພໍ່ແມ່ພີ່ນ້ອງ. ບ່າວສອນກະບໍ່ຮູ້ວ່າມີປາມີຫຍັງ ເພາະວ່າບ່າວສອນບໍ່ເຄີຍເຂົ້າມາຈັກເທື່ອເນາະ. ຂໍອະນຸຍາດຖ່າຍເດີ. ໄປຫາແວະຊື້ນ້ຳກິນ. ເປັນອີ່ຫຍັງ? ຫໍລະຄັງ ຫໍລະຄັງ. ຫືມ? ວ່າອັນນີ້ເປັນອີ່ຫຍັງ? ຫໍລະຄັງຊິເປັນອີ່ຫຍັງ? ຫໍລະຄັງບໍ່ທັນແລ້ວ. ຫໍລະຄັງຄືຊິນ້ອຍ ຄືຊິຕ່ຳ. ຖືກມາໄຫວ້ພະນອນ. ເຂົ້າມາ. ສະຖານທີ່ງາມໆເນາະ ພໍ່ແມ່ພີ່ນ້ອງ. ຖ້າຫາກວ່າບ່າວສອນເຮັດຜິດພາດປະການໃດກະຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ. ຕອນນີ້ບ່າວສອນກະໄດ້ພາເລາະທົ່ວເລີຍເນາະ ພໍ່ແມ່ພີ່ນ້ອງ. ບ່າວສອນກະຊິຂໍຈົບຄລິບພຽງເທົ່ານີ້ເລີຍເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວສອນເຮັດຄລິບຕໍ່ໆໄປເນາະ. ໄປພໍ້ກັນໃນຄລິບໜ້າເນາະ ພໍ່ແມ່ພີ່ນ້ອງ. ສະບາຍດີ.